ເທົ່າໃດລົດຈັກ? 5000 15 ໝູ່ບ້ານເຂົາເຈົ້າສ່ວນຫຼາຍມາທ່ຽວຊົມ ຮອດທີ່ບ້ານກະດອນ ບ້ານກະດອນ ເມືອງທ່າແຕງ ແຂວງຊຽງຂວາງ. ເອົາ ມີນັ່ງເດີນທາງມື້ໃດກະ ຄວາມຈິງເຮົາຊິໄປຖ່າຍຄລິບໃຫ້ພີ່ນ້ອງ FC ໄດ້ເບິ່ງວ່າ ເປັນບຸນປະເພນີອັນໜຶ່ງເນາະ ທີ່ບ້ານກະດອນ ເມືອງທ່າແຕງ ແຂວງຊຽງຂວາງ ເຂົາເຈົ້າຊິຈັດຂຶ້ນ ຈັດຂຶ້ນນັບແຕ່ວານນີ້ ແຕ່ມື້ນີ້ບ່າວໝູ່ມີໂອກາດມາກໍເລີຍຖ່າຍພາບບັນຍາກາດສອງຂ້າງທາງ. ອັນນີ້ສ່ວນຫຼາຍບ້ານເຂົາເຈົ້າ ໜ້າມະຫັດສະຈັນເລີຍ. ເອົາ ໄປພໍ້ນຳກັນເດີ. ຮອດແລ້ວ ບ້ານກະດອນ ເມືອງທ່າແຕງ ແຂວງຊຽງຂວາງເຮົາ ແຕ່ວ່າເພິ່ນ ເດ້ ເພິ່ນ ລົດຈັກເຈັບຫວາ? ບໍ່ ເທົ່າໃດລົດຈັກ? 5000 15 ໝູ່ບ້ານເຂົາເຈົ້າສ່ວນຫຼາຍ ພັນທະປະກອບສ່ວນໃຫ້ໝູ່ບ້ານເຂົາເຈົ້າ. 15 ບໍ່? 15 ກົງເຕີຂອງຂ້ອຍມັນບໍ່ແລ່ນແລ້ວ ກົງເຕີຕາຍ ຈົດເລີຍ. ເຕັມໝໍ້ ມາຮອດໝູ່ບ້ານ ບ້ານກະດອນແລ້ວ. ແມ່ນແລ້ວເປະ ຖ້າເຂົາວ່າຊັ້ນຈີກ ໄດ້ 15 ບໍ່ລົດ ໄປຊິເຂົ້າ ໄປຊິເຂົ້າໝູ່ບ້ານ ຮັກສາເອງໄດ້ລົດ. ຄັນພາກປະແຖວໃດ? ແຖວໃດ? ພາກອັນຊິໃຫ້ກິນ. ພາກຢູ່ໃສ ພາກັນພາກ? ບໍ່ ບໍ່ໄດ້ພາກ ຂ້ອຍຊິເຂົ້າໝູ່ບ້ານເລີຍເດີ. ເຂົ້າເລີຍ. ບາງເທື່ອຂ້ອຍເມືອຈັກໜ້ອຍ. ຂອບໃຈ. ຮະ ເນາະ ຖ້າພາກລົດ ແຕ່ວ່າເອົາໝູ່ເກາະກັນຈັກໜ້ອຍເນາະ ພໍ້ກັນອີກຢູ່ຕະຫຼາດກວນ. ມາຮອດແລ້ວໝູ່ບ້ານ ບ້ານກະດອນ ເມືອງທ່າແຕງ ແຂວງເຊກອງ. ມື້ນີ້ກະຊິມາແວ່ເຮືອນບ່າວທັບເພິ່ນ. ມື້ນີ້ກະເພິ່ນໂທເຊີນບ່າວມຸກມາທາງນີ້ ກໍເລີຍມາໄປເບິ່ງເຂົາເຈົ້າ. ອ້າວ ສະບາຍດີ. ສະບາຍດີ ສະບາຍດີ. ໂອ້ຍ ຈະໄດ້ວ່າຄືວ່າຈ່ອຍ ຈ່ອຍແລ້ວບໍ່ສະບາຍ. ໂອ້ ໃສ່ພໍ່ເລັບຢູ່ນີ້ຫວາ? ອັນຢູ່ເຮືອນຄົວ. ໂອ້ ໄປເບິ່ງ ໂພ້ນ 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 ກິນຫຍັງຫັ້ນ? ໂອ້ຍ ພວກອັນນີ້ກິນຊອຍຈຸບໍ່ນີ້? ກິນໃຫ້ FC ໄດ້ເບິ່ງ ກິນ ນີ້ເດີ FC ທຸກຄົນທັງຫຼາຍ. ໄດ້ ພັກກິນແບບພາບບັນຍາກາດທຳມະຊາດ. ບໍ່ເຫັນຫຼານຂ້ອຍຊ້ຳ. ເຫັນບໍ່?